ນີ້ຄືປະເທດໄທພີ່ນ້ອງ, ກໍປະຕິເສດບໍ່ໄດ້ເນາະວ່າປະເທດໄທນີ້ກ້າວໜ້າໄປຄ່ອນຂ້າງທີ່ຈະຫຼາຍ. ອັນນີ້ຄືຢູ່ໃຕ້ດິນເດ້, ຖ້າເກີດວ່າບໍ່ບອກວ່າຄືຄົງຊິບໍ່ຮູ້ວ່ານີ້ຄືຢູ່ໃຕ້ດິນພີ່ນ້ອງ. ອີ່ພໍ່ອີ່ແມ່ຂ້ອຍເອີຍ ເບິ່ງ ອັນນີ້ຄືຊິລົງມາໃຕ້ດິນພີ່ນ້ອງ, ລົງມານັ່ງລົດໄຟຟ້າໃຕ້ດິນເນາະ. ມື້ນີ້ກະພາສາວໆ ນ້ອງໆ ຊາວລາວເນາະ ມານັ່ງລົດໄຟຟ້າໃຕ້ດິນພີ່ນ້ອງ. ເຮົາກະເປັນຄັ້ງທີສອງແລ້ວທີ່ໄດ້ນັ່ງລົດໄຟຟ້າໃຕ້ດິນພີ່ນ້ອງ, ຫຼັງຈາກທີ່ເຄີຍນັ່ງ ໂອ້ ນານແລ້ວພີ່ນ້ອງ, ນານແຮງເນາະ. ນີ້ຄືບັນຍາກາດໃຕ້ດິນເບິ່ງ ຄືໃນຫ້າງນີ້ພີ່ນ້ອງ, ຄືແບບວ່າເຮົາກະງຶດຄົນເນາະ, ງຶດຄົນທີ່ສ້າງ, ງຶດຄົນທີ່ແບບວ່າເຮັດເກັ່ງແຮງພີ່ນ້ອງ, ສາມາດທີ່ຈະລົງມາສ້າງລົດໄຟຟ້າໄດ້, ສາມາດທີ່ຈະແບບມາສ້າງອີກເມືອງໜຶ່ງຢູ່ທີ່ໃຕ້ດິນຫັ້ນນະພີ່ນ້ອງ. ສຸດຍອດເລີຍພີ່ນ້ອງ, ຄົນເຮັດຄົນສ້າງນີ້ຄ່ອນຂ້າງທີ່ຈະເກັ່ງ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ນີ້ຄືບັນຍາກາດຢູ່ທີ່ສວນຈະຕຸຈັກພີ່ນ້ອງ, ກຳລັງຊິເດີນທາງກັບລາດພ້າວເນາະ, ກຳລັງຊິລົງໃຕ້ດິນພີ່ນ້ອງ. ເບິ່ງ ເອີຍ ພໍ່ອີ່ແມ່ເອີຍ, ອັນນີ້ຄືໃຕ້ດິນເນາະ, ນີ້ຄືປະເທດໄທພີ່ນ້ອງ. ເຮົາກໍປະຕິເສດບໍ່ໄດ້ວ່າປະເທດໄທກະກ້າວໜ້າໄປຄ່ອນຂ້າງທີ່ຈະຫຼາຍພີ່ນ້ອງ, ເວົ້າຫຼາຍດຽວຊິຫາວ່າອວຍປະເທດໄທເນາະ. ອັນນີ້ຄືຄວາມເປັນຈິງ, ອັນນີ້ຄືແບບວ່າຢູ່ໃຕ້ດິນພີ່ນ້ອງ. ຄົນໄທສາມາດທີ່ຈະສ້າງອີກເມືອງໜຶ່ງໄດ້ຢູ່ທີ່ໃຕ້ດິນພີ່ນ້ອງ, ເປັນທາງແບບເໝືອນໃນແບບ ເອີ້ນວ່າຈັ່ງໃດ ເໝືອນໜູອະພີ່ນ້ອງ, ນຶກອອກບໍ່? ເປັນຮູນ້ອຍໆລົງມາ, ແຕ່ວ່າພໍລົງມາຂ້າງລ່າງອະ ນີ້ເບິ່ງ ອັນນີ້ຄືໃຕ້ດິນພີ່ນ້ອງ, ເໝືອນໃນຫ້າງອະ ນຶກອອກບໍ່? ທີ່ຈິງແລ້ວມັນຢູ່ໃຕ້ດິນເນາະ. ຄືແບບວ່າສຳລັບເຮົາແລ້ວ ເຮົາກະຕື່ນຕາຕື່ນໃຈ, ເພາະວ່າເຮົາເອງເຮົາກະບໍ່ຄ່ອຍໄດ້ນັ່ງລົດໄຟຟ້າໃຕ້ດິນເນາະ. ເຮົາເຄີຍນັ່ງຕັ້ງແຕ່ນານແລ້ວລະພີ່ນ້ອງ, ນັ່ງຄັ້ງໜຶ່ງ ແລ້ວກະຄັ້ງນີ້ກໍເປັນຄັ້ງທີສອງ ແລ້ວກະເປັນຄັ້ງແລກຂອງສາວລາວເສື້ອດຳຄົນນີ້ພີ່ນ້ອງ, ແລ້ວກະເສື້ອຂາວນີ້ເຄີຍນັ່ງບ່ອຍຢູ່ເນາະ, ແຕ່ນ້ອງເສື້ອດຳນີ້ເປັນຄັ້ງແລກເນາະ. ເຮົາກໍເປັນຄັ້ງທີສອງທີ່ເຮົາແບບວ່າໄດ້ມານັ່ງລົດໄຟຟ້າໃຕ້ດິນເນາະ. ມື້ນີ້ກໍຊິເດີນທາງກັບລາດພ້າວພີ່ນ້ອງ, ເພາະວ່າເຮົາກະ ຖ້າຜູ້ໃດຕິດຕາມເຮົາ ເຮົາກະມາທ່ຽວຢູ່ທີ່ສວນຈະຕຸຈັກເນາະ, ພານ້ອງມານັ່ງລົດໄຟຟ້າໃຕ້ດິນແບບຊີ້ນະ, ເພາະວ່າບໍ່ເຄີຍນັ່ງພີ່ນ້ອງເນາະ. ອັນໃດທີ່ເຮົາບໍ່ເຄີຍນັ່ງອະ ນຶກອອກບໍ່? ມັນກະຢາກນັ່ງ. ຕອນນີ້ເຮົາກໍຊື້ຕົ໋ວລົດເປັນທີ່ຮຽບຮ້ອຍພີ່ນ້ອງ. ໄປ ບາດນີ້ກະຊິພານ້ອງລົງໄປນັ່ງລົດໄຟຟ້າໃຕ້ດິນພີ່ນ້ອງເນາະ. ຄືແບບວ່າອັນໃດກໍແລ້ວແຕ່ພີ່ນ້ອງ ທີ່ເຮົາແບບວ່າບໍ່ເຄີຍນັ່ງ ທີ່ເຮົາບໍ່ເຄີຍເຫັນ ມັນກໍຊິຕື່ນຕາຕື່ນໃຈເປັນທຳມະດາເນາະ. ນີ້ຄືບັນຍາກາດຢູ່ທີ່ໃຕ້ດິນພີ່ນ້ອງ, ຄືຢ່າງເຮົາເວົ້າເນາະວ່າ ຄືແບບຄົນໄທສາມາດທີ່ຈະສ້າງອີກເມືອງໜຶ່ງຢູ່ທີ່ໃຕ້ດິນໄດ້ພີ່ນ້ອງເນາະ. ຄືຢ່າງທີ່ຕົ້ນຄລິບມາແລ້ວວ່າ ເຮັດຄືຮູໜູນີ້ ນຶກອອກບໍ່ພີ່ນ້ອງ? ຮູໜູກໍຄືແບບວ່າຂ້າງບົນນັ້ນນ້ອຍໆ ເປັນຮູລົງມາເນາະ, ແຕ່ພໍລົງມາຂ້າງລ່າງອະ ໂອ້ໂຫ ພີ່ນ້ອງ ເໝືອນຫ້າງເລີຍອະ ບັກໃຫຍ່ເນາະ. ສຳລັບຄົນທີ່ບໍ່ເຄີຍນັ່ງ ມັນກະຕື່ນຕາຕື່ນໃຈເນາະ. ຂະໜາດເຮົາເອງ ເຮົາກະເຄີຍນັ່ງຄັ້ງໜຶ່ງພີ່ນ້ອງ, ຄັ້ງໜຶ່ງເຮົາຮູ້ສຶກວ່າເຮົານັ່ງແບບ ເຮົາບໍ່ຄ່ອຍສັງເກດຫຍັງ ແບບລີບ ແບບມາ ເຮົາໄປທຸລະແບບຊີ້ນະ ລີບແຮງ ກໍເລີຍແບບບໍ່ໄດ້ສັງເກດຫຍັງ. ແຕ່ວ່າມາຄັ້ງນີ້ເຮົາສັງເກດເບິ່ງແລ້ວວ່າ ເໝືອນໃນຫ້າງ ເໝືອນແບບອີກເມືອງໜຶ່ງຢູ່ໃຕ້ດິນນະພີ່ນ້ອງເນາະ. ຕອນນີ້ກະລໍລົດຢູ່ພີ່ນ້ອງ, ລໍລົດມາເນາະ. ໂອ້ ຊີວິດໃນເມືອງແບບຊີ້ແຫຼະພີ່ນ້ອງເນາະ. ປະເທດໄທກະເວົ້າງ່າຍເນາະ, ຊີວິດໃນເມືອງມັນກະຄືວ່າແຫຼະ ລົດມັນກະຕິດພີ່ນ້ອງ. ສ່ວນຫຼາຍຄົນເຂົາເຈົ້າກະຊິໃຊ້ລົດບໍລິການຢູ່ທີ່ລົດໃຕ້ດິນແບບຊີ້ນະ, ມັນສະດວກສະບາຍ. ເບິ່ງ ຄົນຫຼາຍໆ ພີ່ນ້ອງ ຄິດວ່າໃນຫ້າງເນາະ. ຕອນນີ້ເຮົາກະເຂົ້າມາໃນລົດໄຟຟ້າພີ່ນ້ອງ, ກະຊິເວົ້າດັງບໍ່ໄດ້ບາດນີ້ເນາະ ເພາະວ່າຄົນຫຼາຍພີ່ນ້ອງ, ຄົນຫຼາຍ. ແລ້ວບາດນີ້ເຮົາກະຢ້ານແບບລົບກວນຄົນອື່ນເນາະ, ການທີ່ເຮົາແບບວ່າມາຖ່າຍຄລິບຕາມແບບວ່າສະຖານທີ່ຄົນຫຼາຍໆແບບຊີ້ນະພີ່ນ້ອງ. ກະເຮົາກະຊິພະຍາຍາມເບິ່ງວ່າອັນໃດເວົ້າໄດ້ ອັນໃດແບບວ່າເວົ້າບໍ່ໄດ້ແບບຊີ້ນະ. ສ່ວນຫຼາຍເຮົາກະຊິແບບວ່າ ບາງທີເຮົາກະອາດຈະພາກສຽງເອົາ, ບາງທີເຮົາກະອາດຈະແບບປິດສຽງເອົາແບບຊີ້ນະ. ຕອນນີ້ເຮົາກະອອກມາຈາກລົດໄຟຟ້າໃຕ້ດິນເປັນທີ່ຮຽບຮ້ອຍພີ່ນ້ອງ, ກະຊິມາຕໍ່ລົດອີກຕໍ່ໜຶ່ງເນາະ, ແຕ່ບໍ່ຮູ້ວ່າຕອນນີ້ຮອດສະຖານີໃດແລ້ວ. ເມື່ອກີ້ລືມຟັງພີ່ນ້ອງ, ເມື່ອກີ້ລືມຟັງເນາະ, ເຫັນນ້ອງເສື້ອຂາວນີ້ ສາວລາວເສື້ອຂາວພາລົງເນາະ, ເພາະວ່າເສື້ອຂາວນີ້ ນ້ອງເສື້ອຂາວນີ້ເພິ່ນນັ່ງບ່ອຍນະ, ແຕ່ວ່ານ້ອງຄົນເສື້ອດຳນີ້ກະເປັນຄັ້ງແລກ, ເຮົາກະເປັນຄັ້ງທີສອງທີ່ເຮົາໄດ້ນັ່ງຫັ້ນນະ, ກະເລີຍແບບວ່າຢາກງົງໆແດ່ ເພາະວ່ານານໆເຮົາໄດ້ນັ່ງທີພີ່ນ້ອງ. ແຕ່ວ່າເຮົາຊິມາເຈີເຈົ້ານາຍພີ່ນ້ອງ, ເພາະວ່າເຈົ້ານາຍອະມາແຕ່ພຸ້ນພີ່ນ້ອງ, ມາແຕ່ສະຫຍາມພາລາກອນເນາະ. ເຈົ້ານາຍໂທຫາວ່າ ຕອນນີ້ຢູ່ສະຖານີນີ້ ກໍເລີຍວ່າ ໂອເຄ ໄປເຈີເຈົ້ານາຍຢູ່ທີ່ສະຖານີໄອ້ທີ່ນັດກັນ ແບບຊີ້ນະພີ່ນ້ອງເນາະ. ຕອນຊ່ວງໄປກໍໄປພ້ອມກັນແຫຼະພີ່ນ້ອງ ຖ້າຜູ້ໃດຕິດຕາມເຮົາເນາະ. ຕອນມາກໍຍັງມາເຈີກັນຢູ່ພີ່ນ້ອງ. ຕອນນີ້ກໍເຫັນເຈົ້ານາຍເປັນທີ່ຮຽບຮ້ອຍພີ່ນ້ອງ ມາເຈີເຈົ້ານາຍອີກແລ້ວພີ່ນ້ອງ. ຄືຂາໄປກໍໄປພ້ອມກັນເນາະ ກໍໄປແຍກກັນຢູ່ທີ່ສວນຈະຕຸຈັກຫັ້ນແຫຼະ. ແຕ່ທີນີ້ໄອ້ພໍກັບມາກໍມາເຈີເຈົ້ານາຍອີກພີ່ນ້ອງ. ເຈົ້ານາຍບອກວ່າພໍດີເລີຍກັບຕົງກັນພໍດີແບບຊີ້ນະ ເຈົ້ານາຍກໍເລີຍລໍແບບຊີ້ນະ. ເພາະວ່າການທີ່ເຮົາໃຊ້ລົດບໍລິການໃນລົດໄຟຟ້າໃຕ້ດິນນີ້ ມັນແປັບດຽວພີ່ນ້ອງເນາະ ບໍ່ເຄິ່ງຊົ່ວໂມງ ແປັບດຽວອີ່ຫຼີພີ່ນ້ອງ. ເພາະວ່າລົດມັນບໍ່ໄດ້ຈອດໃນໃສເນາະ ບໍ່ໄດ້ຕິດໃນໃສນະ ເທົ່າແຕ່ວ່າຈອດຕາມສະຖານີນັ້ນສະຖານີນີ້ແບບຊີ້ນະ ແຕ່ວ່າລົດມັນບໍ່ໄດ້ຕິດແບບຊີ້. ຄົນໃນເມືອງນີ້ເຂົາເຈົ້າໃຊ້ບໍລິການຄ່ອນຂ້າງທີ່ຈະຫຼາຍພີ່ນ້ອງ ການເດີນທາງມັນສະດວກສະບາຍເນາະ ປະຢັດເວລາຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ຢ່າລືມວ່າໃນເມືອງນີ້ລົດຫຼາຍເດ້ພີ່ນ້ອງ ລົດຕິດ. ຖ້າເກີດວ່າເຮົາໃຊ້ລົດຕາມແບບຖະໜົນ ທ້ອງຖະໜົນແບບຊີ້ ໂອ້ ເດີນທາງນີ້ເປັນຊົ່ວໂມງ 2 ຊົ່ວໂມງກໍຍັງບໍ່ຮອດພີ່ນ້ອງ. ແຕ່ວ່າເຮົາພໍໃຊ້ລົດໄຟຟ້າໃຕ້ດິນປຶບນີ້ ແປັບດຽວພີ່ນ້ອງ ບໍ່ເຄິ່ງຊົ່ວໂມງ ຄິດເບິ່ງ ເຮົາມາຈາກສວນຈະຕຸຈັກ ແປັບດຽວມາຮອດລາດພ້າວເລີຍພີ່ນ້ອງ. ຕອນນີ້ເຮົາກະໂຜ່ອອກຂຶ້ນມາໜ້າດິນພີ່ນ້ອງ. ຕອນນີ້ກະຊິຂຶ້ນລົດໄຟຟ້າຂ້າງບົນຕໍ່ໄດ້ບາດນີ້ພີ່ນ້ອງ. ຄືແບບວ່າມັນກະຄ້າຍໆກັນແຫຼະເນາະ ພຽງແຕ່ວ່າເອົາລົງໄປຢູ່ດິນ ແລ້ວກະເອົາຂຶ້ນມາໄອ້ຂ້າງບົນນະພີ່ນ້ອງ. ຕອນນີ້ກະອາດຈະຮູ້ສຶກວ່າອາດຈະໄດ້ນັ່ງລົດໄຟຟ້າຟຣີອີກແລ້ວພີ່ນ້ອງ ເພາະວ່າເຈົ້ານາຍເປັນຄົນຈ່າຍ ເຈົ້ານາຍກຳລັງໄປຊື້ຕົ໋ວພີ່ນ້ອງເນາະ. ຕອນນີ້ເຮົາກໍຢືນລໍເຈົ້ານາຍຊື້ນັ້ນພີ່ນ້ອງ. ຕອນນີ້ກໍຈ່າຍເປັນທີ່ຮຽບຮ້ອຍພີ່ນ້ອງເນາະ. ສ່ວນຫຼາຍກໍແບບຖ້າເກີດວ່າເຈົ້ານາຍໄດ້ໄປນຳ ເຈົ້ານາຍກໍຊິອອກໃຫ້ທັງໝົດພີ່ນ້ອງເນາະ. ກໍຂອບຄຸນເນາະ ຂອບຄຸນເຈົ້ານາຍຫຼາຍໆ ທີ່ແບບວ່າແບບຊື້ຕົ໋ວລົດໃຫ້ລູກນ້ອງ ແລ້ວກະພາລ້ຽງພາຫຍັງແບບຊີ້ນະພີ່ນ້ອງ. ກໍຖືວ່າເຈົ້ານາຍໃຈດີພີ່ນ້ອງ ແລ້ວກະເປັນກັນເອງຫຼາຍເນາະ. ການເດີນທາງໄປຫັ້ນໄປນີ້ກະສາມາດທີ່ຈະໄປກັບລູກນ້ອງໄດ້ພີ່ນ້ອງ. ກະເຈົ້ານາຍເຮົາກະເປັນຄົນທີ່ບໍ່ໄດ້ຖືໂຕອີ່ຫຍັງເນາະ ກະສາມາດແບບວ່າໄປຫັ້ນໄປນີ້ກັບລູກນ້ອງໄດ້ ກະຖືວ່າໂຊກດີເນາະພີ່ນ້ອງ ທີ່ແບບວ່າເຮົາເຈີເຈົ້ານາຍທີ່ແບບວ່າເປັນກັນເອງແບບຊີ້ນະ ບໍ່ຖືໂຕຖືຫຍັງ ແລ້ວກະເຈົ້ານາຍກະຄ່ອນຂ້າງທີ່ຈະໃຈດີພີ່ນ້ອງ. ຕອນນີ້ກະກຳລັງຊິຂຶ້ນລົດໄຟຟ້າຂ້າງບົນອີກທີໜຶ່ງພີ່ນ້ອງ ເພື່ອທີ່ຈະໄປລົງຢູ່ທີ່ລາດພ້າວ 71 ພີ່ນ້ອງ ເພື່ອທີ່ຈະເຂົ້າໄປໃນຊອຍ ແລ້ວກະໄປທີ່ພັກເຮົາເນາະ. ເພາະວ່າມື້ນີ້ກະຢຸດ ກະເລີຍໄດ້ໂອກາດໄດ້ມາທ່ຽວມາຫຍັງພີ່ນ້ອງ. ບັນຍາກາດຂ້າງບົນກະຊິເປັນອີກແບບໜຶ່ງພີ່ນ້ອງ. ເຮົາວ່າຂ້າງບົນນີ້ຊິໂອເຄກວ່າຂ້າງລ່າງເດ້ພີ່ນ້ອງ ເພາະວ່າຂ້າງບົນນີ້ມັນໄດ້ເຫັນວິວງາມໆ ເບິ່ງແດ່ເນາະ ແບບ ໂອ້ ວິວບັນຍາກາດຄ່ອນຂ້າງທີ່ຈະແບບ ຄືເຮົາຂຶ້ນມາແລ້ວມັນແບບ ມັນໂລ່ງນະພີ່ນ້ອງ ແບບວ່າມັນແນມໄປແຕ່ມັນງາມເນາະ. ແຕ່ພໍໃຕ້ດິນປຶບ ເຮົາລົງໄປມັນກະ ໃຕ້ດິນນະຄືວ່າແຫຼະເນາະ ໃຕ້ດິນກັບຂ້າງບົນມັນກະຊິແຕກຕ່າງກັນ. ແຕ່ສ່ວນເຮົາ ເຮົາມັກໂຕຂ້າງບົນມາກກວ່າພີ່ນ້ອງເນາະ. ເບິ່ງຄັນນະຜູ້ຍາວ. ຕອນນີ້ກະລໍລົດມາພີ່ນ້ອງເນາະ. ເຮົາມັກຂ້າງບົນມາກກວ່າພີ່ນ້ອງ ເພາະວ່າຂ້າງບົນນີ້ຄືຢ່າງເຮົາເວົ້າວ່າ ມັນເຫັນທິວທັດຄ່ອນຂ້າງທີ່ຈະກວ້າງແບບຊີ້ນະ ແນມໄປທາງໃດແບບວ່າມັນຄ້າຍໆແບບເໝືອນເຮົາເຫັນແບບວ່າທົ່ວກຸງເທບເລີຍແບບຊີ້ນະ. ບັນຍາກາດມັນກະດີພີ່ນ້ອງ ລົດໄຟຟ້າຂ້າງບົນນີ້ນະ. ແຕ່ຂ້າງລ່າງກະຄືຢ່າງເວົ້າແຫຼະເນາະ ຢູ່ໃຕ້ດິນມັນກະບໍ່ເຫັນອີ່ຫຍັງແບບຊີ້ນະ. ແຕ່ພໍເຮົາຂຶ້ນມາໄອ້ໄຟຟ້າຂ້າງບົນນີ້ ມັນຄ່ອນຂ້າງທີ່ຈະແບບ ບັນຍາກາດກະຄ່ອນຂ້າງທີ່ຈະດີພີ່ນ້ອງເນາະ. ແນມໄປທາງໃດມັນກະກວ້າງໄປເບິດແບບຊີ້. ຂ້າງບົນກະຊິຄັກໄປອີກແບບໜຶ່ງພີ່ນ້ອງ ແຕ່ວ່າຂ້າງລ່າງມັນກະຊິບໍ່ເຫັນອີ່ຫຍັງວ່າຊັ້ນເນາະ. ຕອນນີ້ກະຮອດໄອ້ສະຖານີທີ່ນ້ອງໄອ້ເສື້ອຂາວນີ້ຈະລົງແລ້ວພີ່ນ້ອງ ເພາະວ່າຮອດບ່ອນທີ່ເພິ່ນພັກຫັ້ນນະ. ແຕ່ຊຸມເຮົາກະພຸ້ນແຫຼະ ໄປລົງຢູ່ທີ່ 71 ພີ່ນ້ອງ. ນ້ອງເສື້ອຂາວຄົນນີ້ກະຊິລົງນີ້ຫັ້ນນະ. ພຸ້ນແຫຼະ ມື້ອື່ນກະພໍ້ກັນຢູ່ທີ່ທຳງານພີ່ນ້ອງເນາະ. ໄປແລ້ວ ຮອດສະຖານີເປັນທີ່ຮຽບຮ້ອຍພີ່ນ້ອງ. ໂອ້ ມັນສະດວກສະບາຍພີ່ນ້ອງເນາະ. ພໍຮອດສະຖານີປຶບ ຈອດປຶບ ກະລົງປັບ. ຖ້າຜູ້ໃດແບບວ່າຍັງບໍ່ທັນຮອດຈຸດໝາຍປາຍທາງ ກະນັ່ງໄປເລື້ອຍໆພີ່ນ້ອງ. ສະດວກສະບາຍແຮງພີ່ນ້ອງເນາະ. ລົດບໍ່ຕ້ອງຕິດ ບໍ່ຕ້ອງຫຍັງ. ແລ້ວກະຂ້າງບົນນີ້ ເຮົາຮູ້ສຶກວ່າເຮົາມັກຂ້າງບົນກວ່າຂ້າງລ່າງເນາະ. ເພາະວ່າຂ້າງບົນນີ້ຄືຢ່າງເຮົາເວົ້າວ່າ ມັນເຫັນບັນຍາກາດຄ່ອນຂ້າງທີ່ຈະກວ້າງພີ່ນ້ອງ ທົ່ວໄອ້ປະເທດໄທແບບຊີ້ນະ. ສັງເກດເບິ່ງ ເບິ່ງແດ່ ມັນແນມໄປທາງໃດມັນໂລ່ງແບບຊີ້ນະ. ມັນແບບ ວິວມັນຄ່ອນຂ້າງທີ່ຈະງາມພີ່ນ້ອງ ໂຕຂ້າງບົນນີ້. ສ່ວນເຮົາ ເຮົາມັກໂຕຂ້າງບົນມາກກວ່າຂ້າງລ່າງເນາະ. ນັ້ນແຫຼະພີ່ນ້ອງ ກະໂຕຂ້າງບົນນີ້ເຮົາກະຄັ້ງແລກທີ່ເຮົາໄດ້ນັ່ງເນາະ ແຕ່ໄຟຟ້າໃຕ້ດິນກະເປັນຄັ້ງທີສອງທີ່ເຮົາໄດ້ນັ່ງພີ່ນ້ອງ. ຕອນນີ້ກະຮອດລາດພ້າວ 71 ເປັນທີ່ຮຽບຮ້ອຍພີ່ນ້ອງ. ຕອນນີ້ກະຊິພາກັນລົງໄປນັ່ງລົດເຂົ້າໄປໃນຊອຍ ແລ້ວກະພັກຜ່ອນລະບາດນີ້ພີ່ນ້ອງເນາະ. ນີ້ຄືບັນຍາກາດງາມໆ ພີ່ນ້ອງເບິ່ງຂ້າງບົນເນາະ. ເຮົາວ່າຂ້າງບົນນີ້ຖືວ່າແບບຄືສຸດຍອດນະພີ່ນ້ອງ. ເປັນຄັ້ງແລກເລີຍທີ່ເຮົາແບບວ່າໄດ້ນັ່ງເນາະ. ຕອນນີ້ກະຮອດຈຸດໝາຍປາຍທາງ ປາຍທາງແລ້ວພີ່ນ້ອງເນາະ. ຮອດລາດພ້າວ 71 ພີ່ນ້ອງ. ກະ ຊິພາກັນລົງໄປແບບວ່ານັ່ງລົດເຂົ້າໄປໃນຊອຍແລ້ວບາດນີ້ພີ່ນ້ອງເນາະ. ມື້ນີ້ກໍຖືວ່າເປັນປະສົບການພີ່ນ້ອງເນາະ ເຮົາໄດ້ແບບວ່າມານັ່ງລົດໄຟຟ້າໂຕຂ້າງບົນນີ້ພີ່ນ້ອງ ນີ້ແລ່ນຕາມລາງເລີຍເນາະ. ໂຕຂ້າງບົນຖືວ່າສຸດຍອດພີ່ນ້ອງເນາະ ມັນໄດ້ແບບບັນຍາກາດຄ່ອນຂ້າງທີ່ຈະດີເນາະ. ບາດນີ້ເຮົາກໍຊິພາກັນນັ່ງລົດເຂົ້າໄປໃນຊອຍພີ່ນ້ອງເນາະ. ຫຼັງຈາກທີ່ນັ່ງລົດມາກໍຊິແຍກຍ້າຍກັບເຈົ້ານາຍແລ້ວພີ່ນ້ອງ ເຮົາກໍຊິໄດ້ເຂົ້າມາບ່ອນທີ່ເຮົາພັກແລ້ວບາດນີ້. ນີ້ກໍຮອດຫ້ອງເປັນທີ່ຮຽບຮ້ອຍພີ່ນ້ອງ ກໍຊິໄປອາບນ້ຳກ່ອນບາດນີ້ ອາບນ້ຳແລ້ວກໍຊິກິນເຂົ້າເນາະ. ຄືມື້ນີ້ໄປທ່ຽວກໍນານໆໄປທ່ຽວທີພີ່ນ້ອງ ມື້ນີ້ກໍຮູ້ສຶກວ່າເປີດຫູເປີດຕາພີ່ນ້ອງ ແບບວ່າໄປເປີດຫູເປີດຕາ ໄປເຫັນແບບວ່າບ່ອນທີ່ເຮົາບໍ່ເຄີຍເຫັນຫັ້ນນະ ເພາະວ່າບ່ອນເຮົາໄປ ເຮົາບໍ່ເຄີຍໄປຈັກເທື່ອພີ່ນ້ອງ ເພາະວ່າເຮົາມາຢູ່ໄທຫຼາຍປີກໍຈິງ ແຕ່ບໍ່ເຄີຍແບບຫາເລາະແບບຊີ້ນະ. ເພາະວ່າການທີ່ເຮົາໄປທ່ຽວໄປຫຍັງແລ້ວ ມັນກໍເບິດເງິນຫຼາຍພີ່ນ້ອງ ແຕ່ວ່າມື້ນີ້ຫາເບິດບໍ່ຫຼາຍ ເພາະວ່າເຈົ້ານາຍອອກພີ່ນ້ອງ ຄືເຈົ້ານາຍອອກໃຫ້ທຸກຢ່າງເລີຍ ຄ່າລົດຂາໄປ ແລ້ວກໍພໍຂາມາກໍເຈີເຈົ້ານາຍອີກ ເພາະວ່າເຈົ້ານາຍໄປທຸລະເນາະ ເຮົາກໍພາກັນຫານັ່ງຫຼິ້ນແຖວສວນຈະຕຸຈັກ ແລ້ວກໍພາກັນມາກໍເຈີເຈົ້ານາຍອີກ ເພິ່ນກໍຈ່າຍຄ່າລົດໃຫ້ອີກພີ່ນ້ອງ. ກໍຂອບຄຸນເນາະ ຂອບຄຸນແບບເຈົ້ານາຍທີ່ແບບວ່າໃຈດີອອກຄ່າລົດຄ່າຫຍັງໃຫ້ເຮົາ. ມື້ນີ້ກໍໄປທ່ຽວ ມື້ນີ້ກໍຖືວ່າຄຸ້ມພີ່ນ້ອງ ໜຶ່ງມາກໍບໍ່ໄດ້ແບບເສຍເງິນນະ ແຖມຍັງແບບໄປເຫັນໂລກພາຍນອກຈັ່ງຊີ້ນະພີ່ນ້ອງເນາະ. ການທຳງານກໍມີແດ່ພີ່ນ້ອງ ໄປທ່ຽວແດ່ ແຕ່ວ່າຢ່າໄປຫຼາຍ ຖ້າເກີດວ່າເຮົາໄປຫຼາຍກໍເບິດເງິນຫຼາຍພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂອບຄຸນພີ່ນ້ອງຫຼາຍທີ່ເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມເນາະ. ເອົາໄວ້ພົບກັນຄລິບໜ້າເດີພີ່ນ້ອງ ສະບາຍດີ ສະຫວັດດີຄັບຜົມ.